ໂດຍ ສະບາຍດີ. ສະບາຍດີ. ສະບາຍດີ ສາວໂສດ ຫຼືວ່ານ້ອງມີນາ ທຸກຄົນເອີຍ ຫຼັງຈາກທີ່ຫ່າງຫາຍໄປດົນເນາະ. ເປັນແນວໃດປັດຈຸບັນ ຍັງໂສດບໍ່ ຫຼືວ່າມີຄູ່ມີຄີງຕອນນີ້? ຕອນນີ້ໂສດ. ເມື່ອກ່ອນລະມີຢູ່ ແຕ່ວ່າຕອນນີ້ນະໂສດບໍ ປະມານ. ແມ່ນ. ເປັນແນວໃດເມື່ອກ່ອນ? ເຮົາລົມຜູ້ໜຶ່ງແລ້ວເພິ່ນຫາກະຫາຍໄປຫັ້ນນະ. ຫາກະຫາຍໄປຫວ່າງໄດ້ປະມານທິດໜຶ່ງແລ້ວຕິເບາະ ເພາະວ່າຢູ່ດີໆແລ້ວເພິ່ນກະຫາຍໄປເລີຍ ເຮົາກະບໍ່ຮູ້ວ່າເປັນອີ່ຫຍັງ. ບໍ່ໄດ້ມີເລື່ອງຜິດກັນແບບ ບໍ່ໄດ້ມີເລື່ອງຫຍັງເລີຍນະ ຢູ່ດີໆເພິ່ນກະຫາຍໄປ. ຕອນນີ້ເຮົາກະຍັງບໍ່ຮູ້ຢູ່ວ່າເປັນຫຍັງລາວຄືຫາຍໄປ. ຕິດຕໍ່ລາວບໍ່ໄດ້ ແລ້ວກະເຮົາກະບໍ່ຊ່າງຊິຖ້າຫັ້ນນະ ເພາະວ່າໂທຫາກະບໍ່ໄດ້ ແຊັດຫາເພິ່ນກະບໍ່ໄດ້ຕອບ ກະເລີຍວ່າ ເອີ ເປີດໃຈໃໝ່ຊະ ບໍ່ຮູ້ວ່າຊິຖ້າແນວໃດ ຖ້າຄົນໄປເນາະ ບໍ່ຮູ້ວ່າເຂົາໄປໃສແລ້ວ. ບໍ່ໄດ້ຕິດຕໍ່ກັນນີ້ປະມານຈັກມື້? ປະມານ ຫຼືວ່າຈັກເດືອນ? ປະມານທິດປາຍແລ້ວຕິເບາະ ຮອດແລ້ວຈັກປະມານ 6-7 ມື້. ວັນທິດໜຶ່ງທິດປາຍນີ້ແຫຼະ. ບໍ່ໄດ້ຜິດບໍ່ໄດ້ຮ້າຍກັນ ຢູ່ໆແລ້ວຄືເພິ່ນບໍ່ມີການຕອບຮັບເຮົາ. ແມ່ນ. ອໍ ຢູ່ໆແລ້ວກະຫາຍໄປເລີຍ ບໍ່ໄດ້ຜິດ ບໍ່ໄດ້ມີ ຖາມວ່າລາວ ບາງຄົນເຂົາກະສົງໄສວ່າ ບາງເທື່ອລາວມີເມຍບໍ່ ຫຍັງຊັ້ນຊີ້. ເຮົາວ່າລາວບໍ່ໄດ້ມີ ແຕ່ວ່າບໍ່ຮູ້ວ່າເປັນອີ່ຫຍັງນະ. ເພາະວ່າເຮົາກະລົມນຳລາວ ລາວກະປົກກະຕິຢູ່ ຄັນຄົນມີເມຍມັນໜັກຊິມີພິລຸດແມ່ນບໍ່? ນີ້ບໍ່ມີເລີຍ. ຕອນຄຸຍກັນກະຄືບໍ່ໄດ້ມີແບບພິລຸດອີ່ຫຍັງໃຫ້ເຮົາແບບສັງເກດເລີຍ? ບໍ່ ບໍ່ມີ. ແລ້ວກະເທົ່າທີ່ລົມກັນມາ ອ້າຍລາວກະຄືຊິເປັນຄົນແບບບໍ່ໄດ້ຕົວະຕິເບາະ ເພາະວ່າເບິ່ງລາວເວົ້າແຕ່ລະຄຳມັນກະແບບ ຄັນມີ